ດ່ານຢູ່ປາກຊັນພີ່ນ້ອງ ເຂົາເຈົ້າເຮັດຍັງບໍ່ແລ້ວ ຂ້າມໄປບຶງການ ແຖວບຶງການ. ປີນີ້ກໍແລ້ວ ໄດ້ຍິນເຂົາເຈົ້າເວົ້າ ພວກເຂົາຄົນໄປທ່ອງທ່ຽວ ໃກ້ໆເນາະ ດ່ານນີ້ເນາະ. ຮອດນີ້ກໍຮອດແລ້ວເດ້ນີ້ ຂົວອາດຈະຍັງໄປອີກຂົວ. ເອີ ພຸ້ນແຫຼະ ເຂົາເຈົ້າເຮັດດ່ານໄວ້ດ້ານໜ້າກ່ອນ. ມັນໄກເຕີບໃດ ໄປຫາຂົວນະ. ຄືຊິປ້ຳນ້ຳມັນເນາະ ຫຼືວ່າຕະຫຼາດ ຫຼັງແດງໆ. ດ່ານໂຕນີ້ ເຂົ້າຂົວນີ້ເຂົ້າໄປບໍ່ໄດ້ລະ. ດ່ານໂຕນີ້ຄືຄັກກວ່າໝູ່ເນາະ ເຮັດໃໝ່ເດ້ເນາະ ໃໝ່ ໃໝ່ເລີຍກະງາມກວ່າເກົ່າ. ໃໝ່ງາມຂຶ້ນຕະຫຼອດ. ເຂົ້າບໍ່ໄດ້ເດ້ ມີທາງອອກບໍ່ລະ ມັນເປັນທາງເຂົ້າ ເຂົ້າໄດ້ຢູ່ເນາະ ຄົນຍາກ. ເປັນຈັ່ງຊີ້ເນາະ ຂ້າງໃນນີ້. ເຂົາເຈົ້າປຸກເປັນຫຼັງເປັນຫຼັງ. ອັນນີ້ໜ້າຈະເປັນບ່ອນມາສົ່ງຜູ້ໂດຍສານ ແລ້ວກະເຮັດພິທີການຫຍັງຕ່າງໆເນາະ ກ່ຽວກັບການຂ້າມດ່ານນະ. ໝ່ອງນີ້ເປັນອອບຟິດເຂົາເຈົ້າ. ໂອ້ ລົດສ່ວນຕົວ ລົດເມ ມັນເປັນທາງເຂົ້າດ່ານ ໃກ້ຈະເປີດແລ້ວ. ຄືເໝືອນລົດກຽມຂ້າມແລ້ວຫວາ ບໍ່ແມ່ນຕິ? ພວກເຮັດທາງ ລົດເມ ລົດສ່ວນຕົວ ຊ່ອງຈະລາຈອນສຳລັບຂ້າມໄປ. ສ້າງແລ້ວບໍ່ແລ້ວອາຄານນີ້ນະ ຖ້າແຕ່ເປີດໃຊ້ບໍລິການ. ມີແຕ່ວ່າຕົກແຕ່ງເຄື່ອງໃຊ້ ເປີດໃຊ້ບໍລິການໄດ້ນີ້ ສ້າງແລ້ວບໍ່ແລ້ວເດ້ ແລ້ວຮຽບຮ້ອຍບໍ່ແລ້ວ. ຂົວຫັ້ນບໍ່ຮູ້ວ່າແລ້ວຫຼືຍັງ ຂົວ ແຕ່ວ່າອາຄານຕ່າງໆນີ້ແລ້ວເບິດແລ້ວ. ຢ້ານແລ້ວແລ້ວ ຂົວ ເຮົາກໍເຄີຍເບິ່ງ ເຮົາກໍເຄີຍມາ ເຂົ້າມາຂ້າງໃນ ຍັງແຕ່ເອຍັງບໍ່ແລ້ວ ຕົກແຕ່ງ ຕົກແຕ່ງເນາະ. ແຕ່ວ່າຂົວນີ້ອາດຈະແລ້ວແລ້ວ. ອັນນີ້ລົດເຮັດວຽກຢູ່ຕິ? ເອີ ລົດເຮັດວຽກ ລົດຫົດນ້ຳ ລົດນີ້ ແມ່ນ ລົດມັນສີດນ້ຳ ສີດນ້ຳ. ຈັກເຈົ້າຂອງວ່າ ຕົວຂົວທ່າແຂກ ຊິແລ່ນໄປນີ້ບໍ່ ໄປຂົວເນາະ. ເອີ ຕົວຂົວທ່າແຂກນັ້ນງາມເນາະ ດອກໄຟເຂົາເຈົ້າ ໃສ່ ເອີ ເຂົາເຈົ້າໃສ່ດອກໄຟ ດອກໄຟງາມເນາະ. ເຫັນບ່າວພູມລາວຖ່າຍມຸມສູງ ເຂົາວ່າຄັກໆ ບໍ່ຕ້ອງດ່ານ ໜ້າຈະເບິ່ງຢູ່ນີ້ ອອກໄປຂົວ ໄປຂົວນະ. ກຳລັງກໍ່ສ້າງແຖວນີ້ຍັງບໍ່ແລ້ວຊ້ຳ. ໄປລົດເມ ອາຄານຜູ້ໂດຍສານ. ອັນນີ້ຊິແມ່ນຂາອອກໄປເນາະ ເຂົ້າມາທາງອອກໄປ. ໃຫຍ່ເນາະ ກວ້າງໃຫຍ່ນີ້ ເຮົາເຂົ້າມາບໍ່ໄດ້ເສຍເງິນເດ້ນີ້ ເຂົາເຈົ້າບໍ່ທັນໄດ້ມາປະຈຳການ ຍັງຢູ່ໃນສ່ວນຂອງການກໍ່ສ້າງ. ໃຫຍ່ ດາດຕົວໃຫຍ່ຫຼາຍ ເພາະ ສ້າງໃໝ່ແນ່ເນາະ ງາມ ຂອງໃໝ່ອະໄລ ຂອງໃໝ່ອະໄລກໍງາມເບິດ. ພວກບ່ອນຈອດລົດເຫຼືອເຟືອເນາະ ຫຼາຍ ຈັດສັນໄດ້ ອອກແບບໄດ້ເປັນລະບຽບດີ. ເຂົາເຈົ້າຮ້ອງຫຍັງເກາະ ດ່ານປາກຊັນຫວາ? ດ່ານສ າກົນປາກຊັນ. ດ່ານສາກົນປາກຊັນ. ໄປກັນໄດ້ບັດນີ້ ນີ້. ແລ້ວມັນຊິອອກໄດ້ບໍ່? ຄືວ່າຮົ້ວນັ້ນ ມີຮົ້ວຢູ່ ບໍ່ອອກໄປທາງເກົ່າ ທາງເຂົ້າມາ ອັນນັ້ນ ປະຕູເຂົາເຈົ້າ ເອົາອອກໄດ້. ທາງອອກໄປໄດ້. ພາມາທ່ຽວຊົມດ່ານຂົວມິດຕະພາບປາກຊັນ ກຳລັງຢູ່ໃນຊ່ວງການກໍ່ສ້າງໃກ້ຈະສຳເລັດ. ເຫັນຂ່າວວ່າຈະເປີດນຳໃຊ້ພາຍໃນປີ 2024 ນີ້ແຫຼະທ່ານຜູ້ຊົມ. ທຳມະດາເປັນ ແຕ່ວ່າບໍ່ທັນໄດ້ເປີດ ບໍ່ມີຄົນມາທ່ຽວ. ອັນຊິແມ່ນ ລານຈອດລົດວະນີ້ ອັນນັ້ນເນາະ ບ່ອນຈອດລົດ ທຸກບ່ອນເນາະ. ອາຄານແຖວ ເປັນບ່ອນຈອດລົດບັນທຸກ. ບ່ອນຕະຫຼາດບໍ່? ອາຄານແຖວຫຼັງແດງ ແດງໆ ໜ້າຈະເປັນບ່ອນພັກພະນັກງານແມ່ນແລ້ວບໍ່? ພະນັກງານເຈົ້າມາກໍ່ສ້າງບໍ່? ໃຊ່. ໂອ້ ຫ່າງຈາກເມືອງປາກຊັນ 9 ກິໂລແມັດເນາະ ເຫັນປ້າຍແນະນຳ. ເຮັດຢູ່ນອກເມືອງ ແມ່ນ ໂຄງການ ຂອງພະນັກງານໂຄງການນີ້ນະ ເຮັດໂຄງການເປັນຫຍັງ ນີ້ໄດ້ປ້າຍ. ປ້າຍກໍ່ສ້າງ. ແມ່ນ. ສ້າງປີໃດ ເທົ່າໃດ? ໃຫ້ໃກ້ໆ ເທົ່າໃດ? ພາມາເບິ່ງໃກ້ໆ ປ້າຍ. ນີ້ກໍວົງວຽນພີ່ນ້ອງ ວົງວຽນບັກໃຫຍ່ເລີຍ. ແຕ່ກີ້ບໍ່ມີໃດວົງວຽນ ເຂົາເຈົ້າມາເຮັດໃສ່ບ່ອນເຂົ້າຂົວນີ້ເລີຍ ເຂົ້າດ່ານນີ້ເລີຍ. ຈະເລີນແລ້ວ ໂອເຄແຫຼະ ຖ້າມີຖະໜົນຫົນທາງແລ້ວມັນຈະເລີນແຫຼະ ບ້ານເຮົານີ້ ບ້ານເມືອງໃດຄືກັນ ປະເທດໃດຄືກັນ ຖ້າມີຫົນທາງແລ້ວມັນຈະເລີນໄວ. ເງິນມັນກໍມານຳຖະໜົນຫົນທາງເນາະ ຕ້ອງມີຖະໜົນຫົນທາງ ເງິນມັນກໍບໍ່ມາ ບໍ່ມີທາງມາ. ຈັ່ງວ່າປະເທດຈະເລີນເຂົານີ້ ເຂົາເຮັດຫຍັງນີ້ ປຸກເຮືອນປຸກຊານຄືກັນ ເຂົາເຮັດທາງກ່ອນ ຈັ່ງປຸກນຳຫຼັງ.